ສະບາຍດີທຸກຄົນ FC ທຸກຄົນເດີ ມາເຂົ້າມາຊົມຄລິບບ່າວໂດທົ່ວໄປເນາະ. ມື້ນີ້ກໍມາອັບເດດຄວາຍ ມາລ້ຽງຄວາຍຄືເກົ່າເດີພີ່ນ້ອງເດີ. ໃຜສົນໃຈຕິດຕໍ່ໄດ້ ມາລ້ຽງຢູ່ນີ້ປະມານ 10 ປາຍ 12 ໂຕ ຄວາຍບໍ່ຫຼາຍປານໃດ. ໂອ້ ວິວງາມອີ່ຫຼີ ຄັກໆໆໆ ວ່າປີໜ້ານີ້ແຫຼະວ່າຊິປູກມັນຢູ່ນີ້ ປູກມັນ ປູກກາເຟ. ນາງບັນຫັ້ນກິນເຂົ້າ ຜູ້ສາວຫັ້ນກິນເຂົ້າ ກິນເຂົ້າບໍ່ເອີ້ນກັນ ໂອ້ຍ ຜູ້ສາວແມ່ຮ້າງນີ້. ໃຜສົນໃຈຕິດຕໍ່ຄອມເມັນໃນຄລິບນີ້ແຫຼະ. ມາ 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 ມາເບິ່ງ ມາເບິ່ງ ມາເບິ່ງຄວາຍນີ້ເດີພີ່ນ້ອງ. ໃຜສົນໃຈກໍຕິດຕໍ່ ຂາຍອອກຫຼາຍໂພດ ຂາຍອອກບໍ່ມີເງິນ ບໍ່ມີເງິນໃຊ້ເດີພີ່ນ້ອງ. ໃຜໃຈດີກໍໂອນມາ ຕິດຕໍ່ໄດ້ ຄອມເມັນ. 12 ໂຕ ໂອ້ ງາມໆ. ປີໜ້ານີ້ວ່າປູກມັນຢູ່ ປູກມັນ ປູກກາເຟ ວ່າຊິອັບເດດອີກປີໜ້ານີ້. ໃຜຢາກລອງວ່າງາມບໍ່ດິນນີ້ ດິນຫຍັງເນາະ ດິນຊາຍ ປົນຊາຍ ງາມຫຼືບໍ່ງາມ ທົດລອງ ບໍ່ລອງປູກກໍບໍ່ຮູ້ ພີ່ນ້ອງເອີຍ. ຝາກກົດໄລກົດແຊເດີ ຝາກກົດຕິດຕາມນີ້ແດ່. ງາມໆ ຄວາຍນີ້ ໂອ້ຍ ລູກງາມ ງາມຢູ່ລູກນີ້. ປະມານຕອນນີ້ 10 ປາຍກວ່າລ້ານ 15 16 ມີແຫຼະ ຊິຂາຍອອກ. ໃຜສົນໃຈກໍຕິດຕໍ່. ຜູ້ສາວກິນເຂົ້າຫັ້ນເດ້ ກິນເຂົ້າບໍ່ເອີ້ນບ່າວໂດ ບໍ່ໄດ້ແຫຼະມັນ ກິນເຂົ້າອາຫານແຊບໆມື້ນີ້ ຈັກມັນກິນອີ່ຫຍັງ. ລອງມາເບິ່ງໄປ ມັນກິນອີ່ຫຍັງ. ມາລອງເບິ່ງ ວ້າຍ ຜູ້ສາວຫັ້ນ ຜູ້ສາວນາງບັນ ຫຍັງເຈົ້າກິນບໍ່? ອີຫຍັງເຈົ້າກິນ? ໂອ້ ຜູ້ສາວນີ້ກິນແຈ່ວ ມື້ນີ້ມັນກິນແຈ່ວ. ໂອ້ໂທ້ ກິນແຈ່ວ. ໂອ້ ຈັກພາສາຫຍັງມັນວ່າບັນລະ. ໃຜຮູ້ຄອມເມັນແດ່ ພາສາອີຫຍັງອັນ ບັນລະບໍ່? ຫຶ ບັນລະບໍ່ ພາສາມັນ. ໂອ້ຍ ໃຜມັກນີ້ ຜູ້ສາວນີ້ ຢູ່ບ້ານທົ່ວໆເດີ ລູກຕິດ ລູກໜຶ່ງລູກຕິດ. ໂອ້ ກິນເຂົ້າຄັກໆໆໆ ມື້ນີ້.